ມື້ນີ້ລຸງຮ້ອຍອ້ວນຫາໜໍ່ເດີພີ່ນ້ອງເດີ ຫາໜໍ່ຕາຈີເດ້ ມັນອອກຫຼາຍໆເນາະ ຂຶ້ນເອົາ ຂຶ້ນເອົາເນາະ ຄັກໆ ເບິ່ງເດີ ໂອ້ ໂອ້ ເອົາ ແຊັບ ແຊັບ ເກັບເອົາ. ສະບາຍດີພີ່ນ້ອງ ມື້ນີ້ລຸງຮ້ອຍຊິອ້ວນໄປຫາໜໍ່ ຫາໜໍ່ໄມ້ເດີພີ່ນ້ອງເດີ ມື້ນີ້ລຸງຮ້ອຍຊິອ້ວນຫາໜໍ່ໄມ້ ຢູ່ຕາມແອບແອແຈຮົ້ວນ້ອຍນີ້ແຫຼະເນາະ ແຕ່ປ່າໜໍ່ ປ່າໜໍ່ ໄປພີ່ນ້ອງ. ນີ້ເດີພີ່ນ້ອງ ຊຸມໜໍ່ລຸງຮ້ອຍນີ້ ນີ້ມັນອອກຍາມແລ້ງເດ້ ມັນອອກຍາມແລ້ງເດ້ ໜໍ່ລຸງຮ້ອຍນີ້ອອກຍາມແລ້ງເດີນີ້ ຫັກຕອບແຕບເອົາໂລດ ນີ້ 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 ມັນຢູ່ເຕັງປູນ ຫັກເອົາເລີຍພີ່ນ້ອງເອີຍ ຄັກ ຄັກ ນີ້ ໄດ້ແລ້ວນີ້. ເອີຍ ພີ່ນ້ອງເອີຍ ໜໍ່ບັກຫຼາຍໆເນາະ ນີ້ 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 ໜໍ່ ນີ້ ເອົາເລີຍນີ້ ຕອບແຕບເອົາໂລດນີ້. ນີ້ ອໍ ຄັກເລີຍ ຫາໜໍ່ຍາມແລ້ງພີ່ນ້ອງເອີຍ. ນີ້ ໂອ້ ຄັກແຮງ ປູກໜໍ່ຢູ່ເຮືອນກໍໄດ້ກິນ ຍອດພີ່ນ້ອງ ຕ້ອງໄດ້ໄປຫາໄກຫາເອີຍເລີຍນະ ຫາຢູ່ແຖວເຮືອນນີ້. ໄມ້ອັນນີ້ແຮງຫັກແຮງອອກເດີ ໜໍ່ນີ້ເດີ ຫ້ອຍນີ້ອຸດົມສົມບູນເດີພີ່ນ້ອງເດີ ນີ້ ເບິ່ງເນາະ ອຸດົມສົມບູນ ໝາກກ້ວຍກໍມີເນາະ ໝາກກ້ວຍ ໝາກກ້ວຍເຕ້ຍໆເນາະ ກ້ວຍເຕ້ຍເດ້ເນາະ. ໂອ້ ມີຕໍເລີຍ ເອີ ໝາກກ້ວຍເນາະ ຕ່ຳໆ ປຽງແອວນີ້ກໍເປັນເນາະ ເດີ ພີ່ນ້ອງປ້ອງປາຍ ຄັກໆ ນີ້ ໄປຫາໜໍ່ ໄປຫາໜໍ່ ພີ່ນ້ອງເອີຍ. ຊຸມນີ້ແຮງອອກຫຼາຍ ພີ່ນ້ອງປ້ອງປາຍເອີຍ ນີ້ ຄັກໆ ຕາໜໍ່ຕາຈີ ໜໍ່ຍາມແລ້ງເດ້ນີ້ ເບິ່ງເກັບແມ່ນ ພີ່ນ້ອງປ້ອງປາຍເອີຍ ນີ້ ອໍ ອອກເປັນຫຼີບເປັນຫຼີບຢູ່ນີ້ ນີ້ ສຸດຍອດ ນີ້ ວ້າ ຄັກໆໆ ຫັກໂກະເອົາລະແມ່ນີ້ ນີ້ ນີ້ ຍາມແລ້ງ ນ້ອງເອີຍ ນີ້ ຕອບແຕບ ຕອບແຕບ ໂອ້ ຢູ່ກະເຕັງພຸ້ນ ເອົາເນາະ ປີນເອົາ ໄລ່ປີນ ເອົານີ້ສາກ່ອນ. ເອົາໄວ້ ແຊບເອົາລະແມ່ ດູຄັບ ກອງໄວ້ນີ້ກ່ອນ ອ້ອມກົກມັນກ່ອນ ນີ້ ດູຕອບແຕບ ໜໍ່ຕາເຈຍນີ້ ປໍ ເປັນລິມ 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 ນີ້ ນີ້ ລິມນີ້ນະ ແຮງອັນນີ້ ມື້ນີ້ລຸງຮ້ອຍອ້ວນຫາໜໍ່ເດີພີ່ນ້ອງເດີ ຫາໜໍ່ຕາຈີເດ້ ອອກຫຼາຍໆເນາະ ຂຶ້ນເນາະ ຂຶ້ນເນາະ ເນາະ ຄັກໆ ເດີພີ່ນ້ອງເດີ ໂອ້ ໂອ້ ເອົາ ແຊບ ແຊບ ຖິ້ມລົງນັ້ນ ໄປເກັບເອົາ. ແຮງນີ້ ເອົາ ເອົາ ລົງນະເລີບັດນີ້. ໂອ້ ລົງບໍ່ໄດ້ ນີ້ ນີ້ ແກັບ ແກັບ ຍອດ ພີ່ນ້ອງ. ໜໍ່ນີ້ມັນຈະອອກຍາມແລ້ງເດີພີ່ນ້ອງເດີ ມັນອອກຍາມແລ້ງເນາະ. ໜໍ່ນີ້ອອກຍາມແລ້ງ ປູກ ເຂົາເອີ້ນໜໍ່ຕາຈີເນາະ. ຫຼາຍເຕີບ ໄດ້ຫຼາຍເຕີບ. ເກັບເມືອນະເດີ ບໍ່ມີຄຸເນາະ. ເດີໄປບັດນີ້ ແກງໜໍ່ເດີມື້ນີ້ເດີ ແກງໜໍ່ແຊບໆເດີພີ່ນ້ອງເດີ ມື້ນີ້ເດີ ແຊບເດີມື້ນີ້ ຄັກເດີນີ້. ເອີຍ ພີ່ນ້ອງເອີຍ ບັກຫຼາຍໆ ຫຼາຍໆ ໜໍ່ຫຼາຍໆ ພີ່ນ້ອງເອີຍ ພໍແກງຢູ່ບໍ່ນີ້ ເອົາ. ຫາບຶດດຽວພີ່ນ້ອງເອີຍ ຫາໜໍ່ນັ້ນນີ້ ໝາກກ້ວຍກໍເປັນຕຳໆເນາະ ຕຳໆ ປີຕຳໆ. ເອີ ເອົາລະ ສຸດຍອດ ທັງຫຼາຍພີ່ນ້ອງເນາະ ນີ້ ຫາໜໍ່ບຶດດຽວ ບໍ່ໄດ້ໄປຊອກໄກ ເຮືອນຕົວຍຸງກັດຄົນ ປູກເອງກິນເອງເນາະ ຍາມແລງ ຫຼາຍເດີ. ແກງຢູ່ເດີ ແຊບໆນຳດຽວເດີພີ່ນ້ອງເດີ ແຊບໆນຳດຽວ ແຊບໆ ແກງໜໍ່ໄມ້ ສົດໆຈາກຕົ້ນພີ່ນ້ອງເອີຍ.